ໃນຕົ້ນເດືອນກໍລະກົດປີ 2026 ນີ້ ຢູ່ທີ່ສະໂມສອນກອງພັນນ້ອຍທະຫານຮາບ 19 ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານໄລຍະ 3 ເດືອນ ແລະ ວາງທິດທາງແຜນການໄລຍະ 3 ເດືອນຕໍ່ໜ້າ ໂດຍການເປັນປະທານຂອງສະຫາຍພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ ຫົວໜ້າການເມືອງກອງພັນນ້ອຍທະຫານຮາບ 19 ມີຄະນະພັກຄະນະບັນຊາແຕ່ລະກອງຮ້ອຍ ຕະຫຼອດຮອດນາຍ ແລະ ພົນທະຫານ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ຄຳແອນ ແສນສາວົງ ຮອງເລຂາຄະນະພັກຮາກຖານ ຫົວໜ້າການທະຫານກອງພັນນ້ອຍທະຫານຮາບ 19 ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານໄລຍະ 3 ເດືອນທີ່ຜ່ານມາ ແລະ ວາງທິດທາງແຜນການໃນໄລຍະ 3 ເດືອນຕໍ່ໜ້າ, ເຊິ່ງສະຫາຍໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ຫຼາຍບັນຫາ, ເປັນຕົ້ນແມ່ນຄະນະພັກຄະນະບັນຊາແຕ່ລະກອງຮ້ອຍໄດ້ສຸມໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ, ຕິດພັນກັບການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາກົມກອງ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ບັນດາບ້ານຂອບເຂດຮັບຜິດຊອບຂອງກົມກອງ ໃຫ້ມີຄວາມສະຫງົບປອດໄພໂດຍພື້ນຖານ, ໄດ້ຊີ້ນຳບັນດາກອງຮ້ອຍທີ່ຂຶ້ນກັບເຮັດໜ້າທີ່ຄົ້ນຄວ້າ, ກວດກາ, ຕິດຕາມສະພາບ ຢູ່ພື້ນທີ່ຂອບເຂດຄວາມຮັບຜິດຊອບລະຫວ່າງເຂດເຊື່ອມຕໍ່ບ້ານຕໍ່ບ້ານ, ໄດ້ຈັດຕັ້ງເຄື່ອນໄຫວແກ້ໄຂປາກົດການຫຍໍ້ທໍ້ ເຊັ່ນ ການລັກລອບເຂົ້າອອກຜິດກົດໝາຍ, ຄ້າຂາຍເຖື່ອນ, ຄ້າຂາຍຢາເສບຕິດ. ທິດທາງແຜນການໃນຕໍ່ໜ້າຈະສືບຕໍ່ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ເພີ່ມທະວີເກັບກຳຂໍ້ມູນການເຄື່ອນໄຫວຂອງກຸ່ມຄົນບໍ່ດີ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ໝົດໄປເທື່ອລະກ້າວ ເພື່ອເຮັດໃຫ້ມີຄວາມເຂັ້ມແຂງຢ່າງໜັກແໜ້ນ, ສືບຕໍ່ປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ສຳເລັດເປັນກ້າວໆ. ໃນຕອນທ້າຍກອງປະຊຸມ, ສະຫາຍປະທານໄດ້ມີຄຳເຫັນໂອ້ລົມຕໍ່ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານແຕ່ລະກອງຮ້ອຍທີ່ເຮັດສຳເລັດໜ້າທີ່ວຽກງານໃນຫຼາຍດ້ານໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກຈົ່ງເພີ່ມທະວີຄວາມຮັບຜິດຊອບທາງດ້ານການເມືອງນຳພາແນວຄິດ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດທີ່ໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນຢ່າງສຸດໃຈ, ເພື່ອພ້ອມກັນພັດທະນາກົມກອງກ້າວຂຶ້ນຢ່າງບໍ່ຢຸດຢັ້ງ.